ໄດ້ກະຮອກແລ້ວ. ກະຮອກໂຕແມ່ນະ. ສະບາຍດີພີ່ນ້ອງ ສະບາຍດີກັນຍາມແລງ ມາພໍ້ກັນຍາມແລງ. ຕອນນີ້ບ່າຍໂມງ ຊິຮອດ 2 ໂມງ ພາກັນໄປຫາຢູ່ຫາກິນກັບບ່າວພາງ. ໂອ້ ຍ່າງມາປຶບ ພໍ້ແຕ່ສັດແລ້ວບັດນີ້. ນີ້ ໂອ້ໂຫ ສີ່ໂຕ ມີແຕ່ເນື້ອໃຫຍ່. ສະບາຍດີບ່າວພາງ. ສະບາຍດີ. ຫາຍິງ ເຂົ້າປ່ານຳກັນ ຫາຍິງນົກຍິງກະຮອກກາງເວັນເນາະ. ແມ່ນ. ຄ່ຳໆຈະໄດ້ອອກເມືອ. ລອງເບິ່ງ ຫາຍິງກາງເວັນຊິໄດ້ຫຼືບໍ່. ຢູ່ກົກໝາກໄຮທີ່ເຮົາເຫັນມື້ນັ້ນແຫຼະ. ແນວກິນຫຼາຍເລີຍ ໝາກຫາດບໍ່ ຫຼືໝາກຫຍັງ. ໂອ້ ເຈັບ ເຈັບ. ມື້ເຊົ້າ ເຊົ້າວານນີ້ຝົນຕົກແຮງອີ່ຫຼີ. ມື້ນີ້ກໍຄືຝົນຈະຕົກອີກແລ້ວ ບໍ່ຮູ້ວ່າມັນຊິເຂົ້າຫຼືບໍ່ ກົກໝາກໄຮ. ລອງໄປເບິ່ງ. ເດ້ ມາຮອດແລ້ວ ອີກປະມານ 50 ແມັດ. ເລີ່ມສຸກແລ້ວ. ນົກ. ຕອນນີ້ເລັງມາຮອດພີ້ແລ້ວ. ທາງອະນາໄມນີ້ ຕັດອອກອັນທີ່ບັງທາງໜ້າ ພວກໄມ້ຟາງ ມັນບັງພວກສູງ. ເອີ. ບໍ່ ຕັດຂ້າງດຽວແຫຼະ ຕັດຂ້າງດຽວຫັ້ນແຫຼະ ຕັດຂ້າງດຽວໃຫ້ມັນລົ້ມເລີຍ ບໍ່ໃຫ້ມັນຕາຍ. ບໍ່ ຕັດອີກ ຕັດຂ້າງດຽວຫັ້ນ ໃຫ້ມັນລົ້ມເລີຍບັດນີ້ ລົ້ມ ຕັດອີກ. ພໍແລ້ວ ສະນັ້ນ ພໍແລ້ວ ພໍແລ້ວ. ນີ້ ຕອນນີ້ເຮົາເຮັດບ່ອນດັກຮຽບຮ້ອຍແລ້ວ ບໍ່ພັງຢູ່ຫັ້ນ. ດຽວນົກເຂົາຈັກໜ້ອຍ ຫາເຮົາລົງໄປຢູ່ລຸ່ມພຸ້ນແຫຼະ ຢູ່ກອງໂຮມໄມ້. ຕອນນີ້ມີແຕ່ນົກນ້ອຍເຂົາ ແຕ່ວ່ານົກນ້ອຍກໍທີ່ຍິງແຫຼະ ບໍ່ທັນໄດ້ກິນເຂົ້າທ່ຽງສອງຄົນ. ເຫັນເຂົາຟັງຜັກນັ້ນ. ຕອນນີ້ເຮົາກໍໄດ້ສອງໂຕ ໄດ້ນົກກະແທດໂຕໜຶ່ງກັບກະເລັນໂຕໜຶ່ງ. ນົກນັ້ນ ນົກກະດົກ. ນົກກະດົກ. ນົກກະແທດບໍ່ຖືກນີ້ເນາະ. ຖືກ ແຕ່ມັນໄປເຈີໄປທາງພຸ້ນ. ໄດ້ນົກກະດົກ ນົກຂຽວຫັ້ນ ກັບພານ ພານນ້ອຍ. ດຽວໃຫ້ບໍ່ພັງໄປຫາດັງໄຟກ່ອນ ຈີ່ກິນ ບໍ່ທັນກິນເຂົ້າທ່ຽງ. ຕອນນີ້ 3 ໂມງປາຍແລ້ວ ກິນເຂົ້າແລ້ວກະດັກຕໍ່ຈົນຄ່ຳພຸ້ນແຫຼະ. ໄດ້ນົກກະດົກ. ໄດ້ກະເລັນ. ອນນີ້ 5 ໂມງຍັງແລ້ວ ເຫັນກະຮອກໂຕໜຶ່ງເມື່ອກີ້ນີ້ ຕອນຢູ່ໃນຫັ້ນກະໂຕໜຶ່ງ ມັນຍ່າງຜ່ານຢູ່ ບໍ່ທັນເຂົ້າ ຫາກິນເຂົ້າກ່ອນ ໄດ້ເພີ່ມອີກສອງໂຕນີ້ ກະເລັນກັບນົກກະໂດກ ບໍ່ພໍປີ້ງສອງໂຕ ກະເລັນກັບນົກກະໂດກ ພາດຫຼາຍອີ່ຫຼີມື້ນີ້ເນາະ. ເຮັດແນວໃດ ຍິງກະສຳລັບບໍ່ຖືກ ຖືກແຕ່ນົກກະແທດບໍ່ຕົກ ກະຫັ້ນລະບໍ່ຖືກເລີຍ ມັນສູງ. ນ້ອງງົວພັງເຮັດຢູ່ຄົວກິນຕິດກັບຮັງແຕນເລີຍນະ. ໂອ້ຍ ຮູ້ສຶກເປັນໄຂ້ເລີຍຕອນນີ້ ບໍ່ສະບາຍເລີຍ ເຈັບຫົວ ຈາມ ກັບໄອ. ດົນແລ້ວບໍ່ໄດ້ເປັນໄຂ້ ມາຢ້ຽມມາຢາມແລ້ວບັດນີ້. ເອົາ ກິນເຂົ້າກິນນ້ຳ ກິນນ້ຳກ່ອນພີ່ນ້ອງ. ກິນແຫ້ງໆ ສຸກ ກິນຢູ່ກາງປ່າກາງດົງ ຕິດກັບລຳທານເລີຍ. ອັນນີ້ກໍນ້ຳໄຫຼ ນ້ຳອອກບໍ່ເດ້ເນາະ. ອອກມາບໍ່ທັນວ່ານ້ຳນະ. ເທື່ອນີ້ບໍ່ມີ ອອກມາທັງເລີຍ. ເທື່ອນີ້ກະນ້ຳລອດພື້ນ ສຽງເຂດແຮງ. ມາເດີພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າທ່ຽງແລ້ວຈົນ 5 ໂມງຍັງ. ກິນເຂົ້ານຳກັນ. ໂຄນນຳກັນນີ້. ມັນຈະ ໂຄນທາງມາໂຕງາມ ໂຕ ຢູ່ລະວິວບໍ່ນະ. ອັນນັ້ນນະຍາວ. ມາບວດແລ້ວບໍ່ຊິປັນເນາະ ມັນຈັກເລີດເລີຍບາດ. ທີ່ມັນຈະມີແບບຕຳຍານີ້ ປຣຳ ປຣຳ ເຢີ ເຢີ ມັນປຣະ ມັນແບບໝົດແລ້ວ ກະໝົດ. ນີ້ມັນຕີລາວແກັດ ເອີ ຕິເຮືອປານ. ມັນຈະປັນຈຳມັງມຸດເນາະ. ເພີ່ມເນາະ ມັນກະບໍ່ລຳເລີຍ ຄັກເລີຍ ເຮັດມາເລາະ ນີ້ຄັກເລີຍ ລຸນ. ດຽວໄປນັ່ງໂທນໂດດ. ໂອ້ ນັ່ງ ໂອ້ ຕົວ ໄປຈັງ. ໂອ້ຍ ນໄຂ່ໄປກິນນ້ຳເຢັນບັດນີ້. ໂອ້ຍ. ນົກເປົ່າບໍ່ເຂົ້າເນາະ ງຽບ. ມາມື້ນັ້ນໄດ້ຍິນສຽງນົກເປົ່າ ມາມື້ນີ້ງຽບ. ນົກເປົ່າກິນໝາກໄຮຢູ່ເທິງ. ຈັ່ງວ່າຢູ່ເທິງກໍມີ ພຸ້ນກໍມີສອງກົກ. ກິນເຂົ້າຮຽບຮ້ອຍ ໄຟກໍດັບ ອັນນີ້ ດັບຖິ້ມ ຢ້ານໄຟໄໝ້ປ່າ. ນຳມັນອອກຈາກນີ້ໂລດ ໄປເຮັດຕໍ່ບັດນີ້ ໄປດັກຕໍ່ ປະມານ 5 ໂມງປາຍແລ້ວຕອນນີ້ ນ້ຳໄຫຼ. ໄດ້ອີກແລ້ວ ໄດ້ອີກແລ້ວນີ້ ໄດ້ນົກກະແທດແລ້ວ. 5 ໂມງປາຍແລ້ວ ສຽງນົກໄດ້ຍິນຢູ່ແຕ່ບໍ່ເຂົ້າ ກະຮອກບໍ່ເຂົ້າ ຍັງບໍ່ເຂົ້າຈັກໂຕເລີຍ. ມັນມີບ່ອນກິນຫຼາຍບ່ອນ ຢູ່ພຸ້ນກະເຫັນກົກໝາກໄຮສອງກົກ ແລ້ວກະໝາກລິນຈີຢູ່ເທິງອີກ. ປົກກະຕິລີງນີ້ຊິຫຼາຍ ແຕ່ມື້ນີ້ບໍ່ເຫັນ ມັນຂຶ້ນເທິງຫົວພູໄປແລ້ວ ພວກສັດນະ. ມັນບໍ່ຄ່ອຍຢູ່ເທົ່ານີ້. ໄດ້ກະຮອກແລ້ວ. ຄອກໂຕແມ່ນະ. ຕອນນີ້ມືດເລີຍ ຍິງກະຮອກສອງໂຕ. ເມື່ອກີ້ນີ້ໄປຫາເກັບບໍ່ເຫັນ ມັນມືດ. ໂຕໜຶ່ງ ບໍ່ພາເກັບຢູ່ລຸ່ມ. ກໍຕົກແຕ່ເທົ່ານີ້ແຫຼະ. ໂອ້ໂຫ ໄປຕໍ່ຫຼືຈັ່ງໃດ? ເຫັນແຕ່ເລືອດບໍ່ຟັງ. ໂອ້ ຕາຍ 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 ຕາຍເລີຍ ຕາຍເລີຍ ຕາຍເລີຍ. ໂຕນ້ອຍເນາະ ໂຕນ້ອຍ. ໂຕນັ້ນໃຫຍ່ບໍ່? ໃຫຍ່. ນົກເດ້ ເກັບໄດ້ບໍ່? ນົກຫຍັງ? ນົກກະແທດ. ນົກກະແທດບໍ່? ໄດ້ຫ້າໂຕ ກິນສອງໂຕ ກະຮອກສອງ ນົກເທົ່າໃດ? ນົກ ສາມ ກະເລັນສອງ ເຈັດເນາະ. ເຈັດໂຕທັງເບິດ. ຖ້າເບິ່ງອັນບາງກ່ອນເນາະ. ເອົາໄວ້ ດຶງແລ່ນເລີຍ. ເອົາແມ່ນໆ ແມ່ນເອົາເນາະ ຈູດເອົານະກໍໄດ້ ພີ່ນ້ອງ. ຢູ່ຄັກ. ເພາະມັນເຈັບເລີຍ ທຳລາຍຖິ້ມເລີຍນະ ພວກອັນມີພິດນະ ຈູດຖິ້ມເລີຍນະ. ຖ້າຍິງບາງກ່ອນ ວ່າຊິບໍ່ໝານ ຍັງໝານຢູ່. ຮອກໄດ້ເຫັນແຕ່ສອງໂຕ ໄດ້ເບິດສອງເລີຍ. ການເຫັນຊວນ ກໍຈັກພັນໂຕ ຈັກພັນລູກນີ້ເບິ່ງ. ຈູດທຳລາຍຖິ້ມ ເຈັບທີ່ສຸດເລີຍຕອນ ແຕນຢູ່ຕໍ ຈັກຊິເອີ້ນຈັ່ງໃດ. ບໍ່ຫ່າງຢູ່ລຸ່ມ ຍິງແລ້ວເກັບໂຕໜຶ່ງ ແລ້ວກະຕອນກິນເຂົ້າແລ້ວແຫຼະ ໄດ້ສາມໂຕ ກະຮອກສອງກັບນົກໜຶ່ງ. ມື້ນີ້ກະຊິມາແຈ້ງຂ່າວໃຫ້ FC ໄດ້ຮັບຊາບ FC ໄດ້ຮັບຮູ້ທຸກຄົນ. ອັນບໍ່ພາງທີ່ລາວບໍ່ລົງຄລິບກະຄືໂທລະສັບລາວໜ້າຈໍແຕກ ໜ້າຈໍແຕກໂຕກ່ອນນັ້ນ ຕັ້ງແຕ່ພຸ້ນແຫຼະ ມື້ເຮົາໄປປ່າເບົາໂດມ ພິມ ແລ້ວກະຜ່ານຂີ້ເຂັບເບົາເດືອນ ເຮົາໄປຕອນນັ້ນຫ້າຄົນຫັ້ນ ແມ່ນໂທລະສັບລາວນັ້ນກຳລັງເກັບເຄື່ອງຮຽບຮ້ອຍແລ້ວ ເພິ່ນຍ່າງລົງຈາກເຮືອນ ແລະ ຖົງສົ່ງເພິ່ນຂາດ ຕົກໃສ່ພື້ນ ແລະ ຕົກໃສ່ອັນຕີນເສົາ ມັນແຕກ ໄປປ່ຽນ ແລະ ຖືກເຂົາໂກງ ໄປປ່ຽນເບິດ 950,000 ເຂົາເຈົ້າວ່າຮັບປະກັນ 3 ເດືອນບໍ? ແມ່ນ ຮັບປະກັນ 3 ເດືອນ ບັດແປງໄປແຫຼະ ລຳໂພງກະເພ ແລ້ວກະໜ້າຈໍກະມັນເຮັດຍິບໆ ມັນເປີດໆດັບໆເອງນະ ສຳຜັດເອງແບບນີ້ນະ. ບັດໄປຫາເຂົາ ເຂົາເຈົ້າກໍບໍ່ປ່ຽນໃຫ້. ບັດນີ້ເປັນຄົນຫວຽດນາມຊ້ຳ ເປັນຮ້ານແບບຮ້ານນ້ອຍໆ ບໍ່ມີເຄຣດິດ ບໍ່ມີຫຍັງ ລາວກໍບໍ່ຮູ້. ຄັນໄປບ່ອນສູນ ບ່ອນເຄີຍຊື້ຫັ້ນ ບາງບໍ່? ແມ່ນ ບາງ ບາງ ອັນເຂົາຊິຮັບປະກັນຢູ່ ອັນນີ້ໄປແປງຢູ່ຮ້ານຫວຽດແລ້ວໆ ອັນນີ້. ບັດນີ້ເພິ່ນທ່ຽວໄປທ່ຽວມາສາມສີ່ເທື່ອພຸ້ນແຫຼະ ເຂົາເຈົ້າກໍບໍ່ຮັບປະກັນໃຫ້. ຕອນນີ້ກໍຄືໂທລະສັບລາວເພ ແລ້ວກໍ ແຕ່ເງິນ 950,000 ກໍຖິ້ມລ້າໆ ແລ້ວກໍນ້ຳໝອກນ້ຳມັນທ່ຽວໄປທ່ຽວມາເບິດລ້ານປາຍ. ຕອນນີ້ກໍຄືບໍ່ມີໂທລະສັບລົງຄລິບ. ລາວວ່າເດືອນນີ້ກໍຊິໄປຫາເຮັດງານກ່ອນ ເຮັດງານຢູ່ພຸ້ນແຫຼະ ຢູ່ບ້ານຈັດສັນ ບ່ອນເຂົາເຈົ້າຕັ້ງກັງຫັນຫັ້ນ. ເງິນເດືອນກໍສູງຢູ່ພຸ້ນ ເດືອນໜຶ່ງຕົກຢູ່ 6 ລ້ານປາຍ. ໄປຫາເຮັດງານກ່ອນ ແລ້ວກໍຈຶ່ງຫາແປງໂທລະສັບ. ຄລິບກໍຖ່າຍໄວ້ສາມສີ່ຄລິບພຸ້ນແຫຼະ ລາວກໍຍັງບໍ່ທັນມີເວລາລົງ. ອັນເປັນຫຍັງບ່າວຮຽງຄືບໍ່ຊ່ວຍລາວນີ້? ອັນນີ້ນັ້ນຄືບ່າວຮຽງກໍເວົ້າແບບບໍ່ອາຍເດີພີ່ນ້ອງເອີຍ. ກໍຄືກໍຊ່ວຍນ້ອງຫຼາຍຢ່າງຢູ່. ຄືໜຶ່ງແມ່ນໂກໂປກໍໃຫ້ນ້ອງຕິດໜີ້ກ່ອນ ແລ້ວກໍໂທລະສັບໜ່ວຍທີ່ເພິ່ນເຮັດແຕກນີ້ກໍຊື້ໄປໃຫ້ກ່ອນ 7 ລ້ານ 8 ປີກາຍນີ້ ຕອນອອກໄປອອກລົດຫັ້ນ. ແລ້ວກໍອາວຸດ ອຸປະກອນອອກປ່ານີ້ກໍຊື້ໃຫ້ ແບບວ່າຈ່າຍໃຫ້ລາວກ່ອນ ແລະ ລາວມີເງິນຄ່ອຍຈ່າຍນຳຫຼັງ. ຕອນນັ້ນກໍລ້ານ 5 ໂກໂປອີກ 4 ລ້ານ 8 ແບບຫຼາຍສິ່ງຫຼາຍຢ່າງນະ. ແລ້ວກໍແບບທຸກຢ່າງແມ່ນບ່າວຮຽງເປັນຄົນລົງທຶນໃຫ້ລາວເລີຍນີ້. ກໍຄືໜຶ່ງນີ້ ອັນດູແລຊ່ອງໃຫ້ ແນະນຳທຸກຢ່າງເລີຍເລື່ອງຢູທູບ ແລ້ວກະຊັບພອດເລື່ອງເງິນເລື່ອງຄຳນັ້ນແຫຼະ. ແຕ່ວ່າບ່າວຮຽງຕອນນີ້ກໍບໍ່ມີເງິນຄືກັນ. ຕອນນີ້ນີ້ບ່າວຮຽງກໍ ອັນ ແບບລາຍໄດ້ກໍຄືທີ່ທຸກຄົນເຫັນແຫຼະ ຍອດວິວຕົກ ກະຢືມເງິນອ້າຍນ້ອງໃນເຮືອນມາໃຊ້ກ່ອນ, ຢືມເງິນບ່າວດາວ, ຢືມເງິນນ້ອງຈຳປາໄປເຮັດວຽກຫັ້ນ. ກໍເລີຍແບບບໍ່ມີເງິນຢືມ ບໍ່ມີເງິນໃຫ້ນ້ອງຢືມຫັ້ນນະ. ກໍຄືຕອນນີ້ໂທລະສັບນ້ອງແຕກລຽບຮ້ອຍແລ້ວ, ກໍໂກໂປຄືກັນ ແບັດແຕ່ລະອັນກໍເລີ່ມບໍ່ດີແລ້ວ ເພາະວ່າລາວເຮັດມານີ້ປີປາຍ ລາວບໍ່ໄດ້ຊື້ຫຍັງມາເພີ່ມນະ ເພາະວ່າບໍ່ມີລາຍໄດ້. ຫາແຕ່ລະເດືອນນີ້ກໍ ລາວກໍພໍແບບຈ່າຍໃຫ້ບ່າວຮຽງແດ່, ສົມມຸດວ່າໄດ້ 2 ລ້ານ ລາວກໍໃຊ້ລ້ານໜຶ່ງ ລ້ານໜຶ່ງແລ້ວ ອັນ ໃຊ້ໜີ້ບ່າວຮຽງນະ ແບບນີ້. ບາງເທື່ອກໍຫາໄດ້ລ້ານໜຶ່ງ ລາວກໍໃຊ້ 800,000 ໃຫ້ບ່າວຮຽງ 200,000 ແບບນີ້ນະ. ປີປາຍບ່າວຮຽງກໍບໍ່ໄດ້ຖາມດອກ ແຕ່ວ່າຄັນນ້ອງແບບສະດວກຈ່າຍກໍບໍ່ເປັນຫຍັງ ເພາະວ່າບ່າວຮຽງກໍເດືອດຮ້ອນຄືກັນ. ດຽວນີ້ນະ ຕິດໜີ້ແມ່ ຕິດໜີ້ຜູ້ນັ້ນຜູ້ນີ້ນະ. ເວົ້າມານີ້ບໍ່ແມ່ນວ່າເວົ້າໃຫ້ FC ອີ່ຕົນສົງສານບ່າວຮຽງ ແບບວ່າໃຫ້ຜູ້ໃຫຍ່ໃຈບຸນມາຊ່ວຍ. ອັນນີ້ກໍຄືເລົ່າ ແລ້ວກໍຊີ້ແຈງໃຫ້ຮັບຮູ້ວ່າເປັນຫຍັງບ່າວພາງຄືບໍ່ລົງຄລິບ ແລະ ເປັນຫຍັງຄືບ່າວຮຽງໃຈດຳຄືບໍ່ຊ່ວຍບ່າວພາງ. ຄືບ່າວຮຽງຕອນນີ້ກໍບໍ່ມີເງິນຕິດໂຕຄືກັນ ຫາກໍພໍຈຸນເຈືອ. ດຽວນີ້ນີ້ເຂົ້າປ່າບ່າວເດືອນ ບ່າວພາງນີ້ ທຸກຢ່າງແມ່ນບ່າວຮຽງເປັນຄົນອອກເລີຍ ຄ່າໃຊ້ຈ່າຍທຸກຢ່າງ ນ້ຳໝອກນ້ຳມັນນັ້ນນີ້ນະ ກັບລາຍໄດ້ນີ້ເດືອນໜຶ່ງ 100 ກວ່າຫຼຽນ. ອັນນີ້ເວົ້າຄວາມຈິງເລີຍ ຄັນໃຜຢາກເຫັນກໍຊິເປີດຫຼັງບ້ານໃຫ້ເບິ່ງ. ຖ້າ 100 ກວ່າຫຼຽນນີ້ ມັນກໍທຽບເງິນກີບ ມັນກໍຕົກຢູ່ 2 ລ້ານປາຍ ຂັ້ນສູງກໍມັນກໍ 3 ລ້ານປາຍ. ອັນນີ້ຄືບ່າວຮຽງບອກຕົງໆເລີຍ ອັນນີ້ນະ ເລີ່ມຊິບໍ່ໄຫວຄືກັນ. ຟັງເບິ່ງວ່າຄັນໄດ້ສ້າງຄອບສ້າງຄົວແລ້ວ ງານແຕ່ງງານແຕ່ງງານຫຍັງກະບໍ່ຮູ້ວ່າຊິເຮັດຫຍັງ ຊິຫາຫຍັງ. ດຽວນີ້ມັນລະບົບຢູທູບທຸກຄົນມັນບໍ່ດັນນະ ຍອດວິວຕົກ. ແລ້ວກໍຊີ້ແຈງຂອງບ່າວພາງນີ້ເລີຍ ວ່າເປັນຫຍັງແບບບ່າວຮຽງຄືບໍ່ຊ່ອຍລາວ. ບ່າວຮຽງກໍຊ່ອຍແບບວ່າຕີນຮອດຫົວ. ເປັນຫຍັງບ່າວຮຽງຈຶ່ງດຶງນ້ອງເຂົ້າມາເປັນຢູທູບເບີ ເພາະວ່າເຫັນຄວາມຕັ້ງໃຈຂອງນ້ອງ. ໃຜທີ່ຕິດຕາມບ່າວຮຽງ 2 ປີ 3 ປີ 3 ປີປາຍ ຊິເຂົ້າ 4 ປີ ອາດຊິຮູ້ດີ ເພາະວ່າທຸກຄັ້ງທີ່ບ່າວຮຽງໄປປ່າ ແລ້ວກະຕ້ອງມີບ່າວພາງນະ ບ່າວພາງນັບແຕ່ຕອນລາວນ້ອຍພຸ້ນແຫຼະ ພາລາວໄປ. ຊ່ວງນັ້ນກະບ່າວຮຽງບໍ່ທັນມີລາຍໄດ້ ກະບໍ່ໄດ້ໃຫ້ນ້ອງ. ພໍດີບ່າວຮຽງມີລາຍໄດ້ກະໃຫ້ນ້ອງທ່ຽວລະແສນ ແລ້ວກະມີເງິນກະຊື້ເຄື່ອງຂອງໃຫ້ນ້ອງນຸ່ງ ຊື້ເກີບ ຊື້ຜ້າຫົ່ມນັ້ນນີ້ໃຫ້ນ້ອງ ຊັບພອດແບບນັ້ນແຫຼະ. ບາງເທື່ອກະເອົາຂອງເກົ່າຂອງບ່າວຮຽງ ເພິ່ນກະບໍ່ໄດ້ຕິ. ບັດນີ້ເຫັນຄວາມຕັ້ງໃຈຂອງນ້ອງ ເລີຍຖາມນ້ອງເບິ່ງວ່າ ອັນ ສົນໃຈຢາກເຮັດຢູທູບຄືກັນບໍ່? ຢາກຮູ້ເອງວ່າລາຍໄດ້ຊິໜ້ອຍຊິຫຼາຍ ໃຫ້ເຈົ້າຮູ້ເອງ. ພໍດີຕອນນັ້ນກະຊວນບ່າວເບີຍ ພໍດີບ່າວເບີຍລາວກະມີພາລະທາງຄອບຄົວຫຼາຍຢ່າງນະ ລາວກະຖອນອອກຈາກອາຊີບນີ້ ທັງໆທີ່ລາຍໄດ້ລາວກະ 60 ໂດລາ ແລະ ອີກ 40 ໂດລາລາວກະໄດ້ເງິນບ່າວເບີຍນະ. ຄັນລາວເຮັດໄປນີ້ປະມານອາທິດປາຍ 2 ອາທິດ ລາວກະເປັນຢູທູບເບີຢ່າງເຕັມໂຕ. ແຕ່ລາວນັ້ນທໍ້ກ່ອນ ແບບວ່າ ກະຄືຄົນເຂົ້າໃຈແຫຼະ ລາວກະມີບັນຫາທາງຄອບຄົວນະ ບາງທີອາດຊິຄອບຄົວບໍ່ໃຫ້ເຮັດບໍ່ ຫຼືຈັ່ງໃດ ເພາະວ່າລາວໄປໄທ ກະຄອບຄົວໂທໃຫ້ກັບມາ. ຄັນວ່າລາວຍັງຢູ່ ກະຄືເມຍລາວຊິເມືອບ້ານແບບນີ້ ເມືອບ້ານພໍ່ແມ່ນະ. ເຮົາກະບໍ່ເຂົ້າໃຈ ແບບວ່າບໍ່ເຂົ້າໃຈນຳຄອບຄົວຂອງເພິ່ນ. ອັນນີ້ກະຄັນເວົ້າຜິດກະຕ້ອງຂໍໂທດ. ພໍດີເຫັນບ່າວເບີຍລາວຂີ້ຄ້ານແລ້ວ ກະເລີຍດຶງບ່າວພາງເຂົ້າມາ. ແຕ່ວ່າຕັ້ງແຕ່ຕອນເຮັດ ໜຶ່ງ ບ່າວຮຽງຢູ່ເບື້ອງຫຼັງ ກະຄືເວລາເວົ້າຜິດໂຕໃດກະບ່າວຮຽງກະແນະນຳ ແລະກະອັນໃດທີ່ລາວເຮັດບໍ່ຄັກກະແກ້ໄຂໃຫ້ນະ. ກະແຕ່ນັ້ນຈົນຮອດມື້ນີ້ແຫຼະ ຄັນບໍ່ເຊື່ອກະລອງຖາມບ່າວພາງເອງ ຖາມເປັນສ່ວນໂຕກະໄດ້ ວ່າແບບທຸກຢ່າງທີ່ບ່າວຮຽງເວົ້ານີ້ ເວົ້າແທ້ ຫຼືເວົ້າແບບເວົ້າເອົາໜ້ານະ. ອ້າວ ພີ່ນ້ອງ ຊິບໍ່ໄລ່ຫ່າງ ຖ່າຍຍິງບາງກ່ອນ ເວົ້າດົນໂພດ. ໄປບິນແລ້ວບໍ່? ບິນອອກແລ້ວບໍ່? ປຸກໆ ປຸກຢູ່ ຕົກໜໍ່ໄມ້ນະ. ປາດ ບາດຊິໝານນີ້ ຄິດວ່າກະຮອກໂຕດຽວໄດ໋ ທີ່ຈິງບໍ່ຍິງສອງບາດ ຖືກສອງໂຕ. ນີ້ໂຕນີ້ກໍໄດ້ ພຸ້ນ ໂອ້ ໂຕໃຫຍ່ອີ່ຫຼີ ສາຍແຕກເລີຍ. ເຫັນແບບບາງນີ້ນັ້ນ ຍິງສອງບາດ ຄິດວ່າກະຮອກນະໂຕດຽວ ຄິດວ່າໂຕໜຶ່ງນັ້ນມັນບໍ່ຕົກ ທີ່ຈິງນະມັນມີສອງໂຕ. ບາດຊິໝານນັ້ນ ໃຫຍ່ຄັກອີ່ຫຼີເນາະ. ເສຍດາຍພີ່ນ້ອງເອີຍ ພຸ້ນ ບິນມາແຕ່ພຸ້ນ ສວາບ ຄືຊິແມ່ນຝັ່ງນີ້ແຫຼະ. ໂອ້ຍ ຫັ້ນແຫຼະ ຟ້າວເປີດໄຟສາຍ ທີ່ຈິງມັນບໍ່ທັນເຂົ້າກົກໄຮ່ຊ້ຳ. ອໍ ຕາມໄດ້ຍິນສຽງມັນບິນນະ ຄືຊິແມ່ນບາງໂຕໃຫຍ່ແຮງຫັ້ນແຫຼະ ບາງຫຼົວນະ ບິນມາແຕ່ເທິງພຸ້ນນະ ມັນຈັບແຖວກົກໄມ້ເປືອຍເທົ່ານັ້ນ. ບໍ່ຮຽງແລ້ວກໍເປີດໄຟສາຍເລີຍ ບໍ່ພັງບໍ່ປິດ ພໍດີຍິງບໍ່ທັນຄັກ ປິດເລີຍ. ບັດນີ້ຍິງເທື່ອທີສອງ ເທື່ອທີສາມນີ້ບໍ່ເຂົ້າເລີຍບັດນີ້ ຕັ້ງແຕ່ດົນໆແລ້ວ. ເສຍດາຍ ບາງຫຼົວເນາະ ບາງຫຼົວ. ມາຈອບຮອບໜ້າອີກ ບໍ່ທັນເບິດງ່າຍດອກ ຕາມເບິ່ງເນາະ ຍັງເຕັມຢູ່. ຊ່ຳອາທິດໜຶ່ງນີ້ເບິດບໍ່ເຈົ້າວ່າ? ຍັງເຫຼືອຢູ່ ມາມື້ໜ້າອີກ. ບາງຫຼົວຫຼາຍເລີຍດົງນີ້ ປີກາຍໄດ້ກະບ່າວໂຕກໂຕໜຶ່ງ ປີຊືນນີ້ກະບ່າວຄຳມີ ລາວຍິງບໍ່ຕາຍ. ຂ້ອຍກໍພໍ ປີກາຍນີ້ເນາະ ບໍ່ທັນໄດ້ເດ້ໂຕນັ້ນ ແຕ່ເຈົ້າພໍ່ກໍບໍ່ໄດ້ມາ ບໍ່ຄ່ອຍມາເລີຍ ແຕ່ເຈົ້າພໍ່ໂຕນັ້ນນະ. ກັບເລີຍເນາະ ນີ້ເນາະ ໄປ ອາການຄັນໝານກໍຊິພໍທາງໜ້າພຸ້ນແຫຼະ. ກຳລັງຍ່າງກັບພໍ້ງູພີ່ນ້ອງເອີຍ. ປ້າ ນອນກາງທາງ ຈັກງູຫຍັງບໍ່ພັງ. ໂອ້ໂຫ ບໍ່ແມ່ນງູຊິງຫຼົງບໍ່? ຈັງຫວະ ບໍ່ແມ່ນເນາະ ຄືໂຕແສກໆແບບນີ້. ໂອ້ ຕຳເລີຍນີ້ນະ ນອນຄັກອີ່ຫຼີ. ໄປເລີຍ ໄປເລີຍ ເຫຼື້ອມຕາ. ຕອນນີ້ລົງມາຮອດເຊແລ້ວພີ່ນ້ອງເອີຍ ພໍດີກັບບ້ານ ເພາະວ່າເຮົາມາບໍ່ໄດ້ນອນ ມື້ອື່ນບໍ່ຮຽງກໍຄາວຽກ ກໍເລີຍບໍ່ໄດ້ນອນ ມາຫາກິນຕອນແລງ ກໍພໍໄດ້ຢູ່ ໄດ້ເຈັດໂຕ ໝານຢູ່ໃດ໋. ໂອ້ ມືດຄັກ ເບິ່ງໄຟສາຍແຕ່ລະຄົນເບິດ ບໍ່ພາງກໍເບິດ ບໍ່ຮຽງກໍເບິດນີ້ ບາງຫຼົວກໍບໍ່ໄດ້. ດຽວສອງສາມມື້ກ່ອນ ເວົ້າຜິດ ດຽວສອງສາມມື້ອີກຂ້າງໜ້ານະ ຄັນວ່າງແລ້ວກະຊິມາດັກໃໝ່. ນ້ຳກະນິ່ງຄັກເລີຍມື້ນີ້ນະ.